ປະຊາສຳພັນເຖິງພາກສ່ວນສິລະປາກອນທຸກພາກສ່ວນກະກຽມ. ມື້ນີ້ຈະປະຕິບັດຕາມໂມງເວລາຢ່າງເຄັ່ງຄັດ, ເວລາ 7 ໂມງ 00 ຈະໄດ້ເຄົາລົບ. ແຕ່ລະແຂວງ, ແຕ່ລະກົມກອງທ້ອງຖິ່ນກໍໄດ້ດຳເນີນພິທີການຕິດຕາມການຖ່າຍທອດສົດຂອງພວກເຮົາ. ເຄົາລົບທຸງ. ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ຂໍສະແດງຄວາມຊົມເຊີຍຢ່າງສຸດອົກສຸດໃຈ. ຄະນະຜູ້ແທນຂັ້ນສູງຂອງສາທາລະນະລັດ ຊົມເຊີຍຢ່າງສຸດໃຈ. ເຊຍ ຂໍຄຳນັບຊົມເຊີຍ. ກຳມະການກົມການເມືອງສູນກາງພັກຄອມມູນິດກູບາ ຜູ້ອຳນວຍ ບັນທາວຸດ ຄົບຮອບ 50 ປີ ໄດ້ຈັດຕັ້ງສຳເລັດ. ຮຽນເຊີນສະຫາຍກວດແຖວ. ໄດ້ ຮັບ. ສະບາຍດີບັນດາສະຫາຍ. ສະບາຍດີ. ອວຍພອນບັນດາສະຫາຍ ຈົ່ງມີສຸຂະພາບເຂັ້ມແຂງ. ນຳໃຈວັນຊາດທີ 2 ທັນວາ ໝັ້ນຍືນ. ນຳໃຈວັນຊາດທີ 2 ທັນວາ ໝັ້ນຍືນ. ກ້າວເດີນເຂົ້າສູ່ນ້ຳອັນໃສ ແມ່ນຄວາມທຸກຊາດທຸກພັກປະຊາຊົນ ຮັ່ງມີ ເຂັ້ມແຂງ ເປັນເອກະລາດ, ຮັກສາໄດ້ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນ. ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ເປັນເສນາທິການໃຫ້ແກ່ ສົງຄາມຕໍ່ສູ້ກູ້ຊາດ ຍາດເອົາເອກະລາດ. ພວກເພິ່ນປຽບເໝືອນເຫຼັກກ້າທີ່ຖືກຊຸບຫຼໍ່ມາແລ້ວຫຼາຍທົດສະວັດ. ພາຍຫຼັງທີ່ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 9 ປະຊາຊົນລາວ, ກອງທັບປະຊາຊົນຕ້ານການຮຸກຮານຂອງຈັກກະພັນ ຂອງນາຍທະຫານເສນາບັນຊາການເມືອງ ພະລາທິການເຕັກນິກ ເປັນຫົວຈັກຫຼັກແຫຼ່ງໃນການບັນຊາຄຸ້ມ ສູ້ຮົບ, ຮັບປະກັນການລຳລຽງຂົນສົ່ງ ປະກອບສ່ວນກອບກູ້ໄພພິບັດທຳມະຊາດ. າວຍາມໃດກໍໄດ້ຄຽງບ່າຄຽງໄຫຼ່ກັບເພດຊາຍ, ປະກອບສ່ວນເປັນທະຫານລາດກອງຫຼອນ, ລຳລຽງຂົນສົ່ງສະບຽງອາຫານ, ອາວຸດ. ເຫຼົ່າຮົບສືບເຮົາໄດ້ຮັບການສ້າງຕັ້ງຂຶ້ນໃນວັນທີ 2 ເປັນຄູ່ແກ້ວຕາທິບ ແມ່ນຕົວແທນໃຫ້ແກ່ເອື້ອຍນ້ອງທະຫານຍິງ ກອງຮ້ອຍໂດດຈ້ອງ 306 ກອງພັນໃຫຍ່ 70 ວິຊາການມີຄວາມໃຫ້ຮັ່ງມີເຂັ້ມແຂງ. ກ່ອນນ້ອງນ້ອຍໂຮງຮຽນວັດທະນະທຳຊົນເຜົ່າກອງທັບ. ຄວາມສະຫງົບ ໄດ້ຮັບການປ້ອງກັນຄວາມສະຫງົບປະຊາຊົນລາວທີ່ມີທ່າແທ້ ຄວາມນິຍົມ. ຂໍສຽງຕົບມືຕ້ອນຮັບການສະແດງຝູງບິນ ມີ 17 ສີລຳ ປະກອບມີ ທຸງຊາດ, ທຸງພັກ, ທຸງ 50 ປີ ແລະ ແຜ່ນຄຳຂວັນ ນ້ຳໃຈທີ 2 ທັນວາໝັ້ນຍືນ. ກັນບັນດາກອງປະຊຸມລະດັບຊາດ, ລະດັບສາກົນ, ຜູ້ນຳພັກລັດ, ແຂກຂັ້ນສູງທັງພາຍໃນ ແລະ ຕ່າງປະເທດ, ບັນດາພິທີການງານສຳຄັນຕ່າງໆ ໃຫ້ມີຄວາມປອດໄພ. ປະຕິວັດລາວ, ຊາວໜຸ່ມແມ່ນກຳລັງປະຈັນບານຂອງພັກ ທີ່ເຕັມໄປດ້ວຍໄມຕີຈິດຟົດຟື້ນປະຕິວັດ, ໂດຍແມ່ນສູນກາງຊາວໜຸ່ມປະຊາຊົນປະຕິວັດ ຕັ້ງການເມືອງສັງຄົມຂອງຊົນຊັ້ນກຳມະກອນ ແລະ ຊາວຜູ້ແຮງງານລາວທີ່ກວ້າງຂວາງ ໃນລະບົບການໃໝ່ຮອບດ້ານ ແລະ ມີຫຼັກການນຳພາຂອງພັກ ແລະ ປະຕິບັດຄຳຂວັນກຳມະບານລາວເຂັ້ມແຂງ, ທັນສະໄໝ, ສາມັກຄີ, ມີວິໄນ ແລະ ນ້ຳໃຈສາກົນກຳມະຊີບ ແລະ ປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ ຕິດພັນກັບຂະບວນການຮັກຊາດ ແລະ ພັດທະນາຢ່າງກວ້າງຂວາງ. ກ້ອນກຳລັງ ກວດກາພັກມີພາລະບົດບາດເປັນເສນາທິການ ແລະ ຮັບຜິດຊອບຕໍ່ຜົນໄດ້ຜົນເສຍ ກ່ຽວກັບການເຄື່ອນໄຫວວຽກງານຕິດຕາມກວດກາພາຍໃນພັກ ຕໍ່ຄະນະບໍລິຫານງານສູນກາງພັກ, ກົມການເມືອງລາວໃຫ້ມີຄວາມຮູ້ຄວາມສາມາດ, ມີຄຸນນະທຳ ແລະ ຄວາມຮັບຜິດຊອບ. ການເງິນ ແລະ ລະບົບການຊຳລະ ທີ່ສຸມໃສ່ຈັດຕັ້ງຜັນຂະຫຍາຍເສດຖະກິດເອກະລາດເປັນເຈົ້າຕົນເອງ ພາຍໃຕ້ຄຳຂວັນພັດທະນາ ກວ່າກິໂລແມັດໃນປີ 2025, ການຂົນສົ່ງໂດຍສານຈາກ 40 ແລະ ຂົນສົ່ງສິນຄ້າບັນລຸ 16 ລ້ານກວ່າໂຕນ, ໄດ້ພັດທະນາການບໍລິ ຂະແໜງການເສດຖະກິດສັງຄົມ ແຕ່ສູນກາງລົງຮອດທ້ອງຖິ່ນ ສາມາດເຊື່ອມໂຍງກັບສາກົນໄດ້ ແລະ ການຄ້າມີການຂະຫຍາຍຕົວຢ່າງໜັກແໜ້ນຕໍ່ເນື່ອງ, ປະກອບສ່ວນຫຼາຍກວ່າ 36% ຂອງ GDP, ຮັບປະກັນໄດ້ການສະໜັບ ການຕ້ອນຮັບແຂກສຳຄັນພາຍໃນ ແລະ ຕ່າງປະເທດ, ຮັບໃຊ້ການສວນສະໜາມ, ຮັບໃຊ້ກອງປະຊຸມພິທີການ, ປະດັບຫຼຽນການ. ດ້ວຍຄວາມພະຍາຍາມອັນແຮງກ້າ, ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ນຳເອົານະຄອນຫຼວງພະບາງ, ວັດພູຈຳປາສັກຕໍ່ເນື່ອງ ເພື່ອເຜີຍແຜ່ຄວາມຮູ້ ແລະ ວັດທະນະທຳສູ່ສັງຄົມ. ຄວາມອຸດົມສົມບູນນີ້ ຄົມໃນການໂຄສະນາແນວທາງຂອງພັກລັດ ແລະ ຮັບໃຊ້ສັງຄົມປະຊາຊົນດ້ວຍຂໍ້ມູນຂ່າວສານທີ່ຖືກຕ້ອງ. ແສງສີສຽງລະງົມກ້ອງ ສະຫຼອງໄຊຄັ້ງຍິ່ງໃຫຍ່ລາວເອີຍ. ວັນຊາດ 2 ທັນວາ ຈົ່ງໝັ້ນຍືນ.